ກາບສະບາຍດີເນາະທ່ານຜູ້ຊົມ, ບັດນີ້ຊິມາສອນວິທີແບບວ່າໃຫ້ມີເພງໄທ ເພງລາວໃນສະຕໍຣີເນາະ ເຟສບຸກ. ຄື 2-3 ເດືອນຫຼັງນີ້ກະມັນບໍ່ສາມາດມີເພງໄທເພງລາວໃນສະຕໍຣີເນາະ. ແລ້ວກະເຮົາເຂົ້າມາເບິ່ງເລີຍເນາະ. ເຮົາເຂົ້າມາເບິ່ງເລີຍວ່າໃນເຟສຂອງເຮົານີ້ມັນຈະມີເພງໄທບໍ່ ຫຼືວ່າຈະມີເພງລາວ. ຍົກຕົວຢ່າງເດີ ຮູບພາບກໍບໍ່ມີເນາະ ແຕ່ວ່າກໍບໍ່ເປັນຫຍັງ. ແຕ່ວ່າກໍບໍ່ເປັນຫຍັງເດີ. ເອົາ ຍົກຕົວຢ່າງຮູບບັດເນາະ ຍົກຮູບບັດ ນີ້ ຄືຕອນນີ້ມັນບໍ່ມີເພງໄທເນາະ ເພງໄທກໍບໍ່ມີ ເພງລາວກໍບໍ່ມີ. ລອງຄົ້ນຫາຊື່ເນາະ ບຸນເກີດ ເພງບຸນເກີດກໍບໍ່ອອກເລີຍ ພິມໃນສະຕໍຣີເຟສບຸກເນາະ. ໂອເຄ ຂ້ອຍມີວິທີແກ້ເນາະ. ກ່ອນອື່ນເຮົາຕ້ອງດາວໂຫຼດໂປຣແກຣມເນາະ ຂັ້ນຕອນງ່າຍໆ. ຂັ້ນຕອນແລກເຮົາກໍມາດາວໂຫຼດໂປຣແກຣມອັນນີ້ເນາະ FAKE ໂອເຄ ແລ້ວກໍ GPS ເນາະ GPS ແລ້ວກະເລືອກໂປຣແກຣມໂຕອັນນີ້ເນາະ ນີ້ ໂຕນີ້ເລີຍ ເຮັດຕາມກໍໄດ້ເນາະ. ນີ້ຄລິບອາດຈະມັນຈະຍາວໜ້ອຍໜຶ່ງ ເຮົາດາວໂຫຼດເລີຍ ແລ້ວຖ້າແປັບໜຶ່ງ. ໂອເຄ ກຳລັງຕິດຕັ້ງເນາະ ກຳລັງຕິດຕັ້ງໂປຣແກຣມຢູ່. ໂອເຄ ຕອນນີ້ກະຕິດຕັ້ງສຳເລັດໄປທີ່ຮຽບຮ້ອຍເນາະ ແຕ່ວ່າຂ້ອຍຈະບໍ່ທັນໄດ້ເປີດເນາະ. ຂັ້ນຕອນທຳອິດເຂົ້າທີ່ການຕັ້ງຄ່າເນາະ. ຫຼັງຈາກເຂົ້າການຕັ້ງຄ່າແລ້ວ ເຮົາກໍມາເລື່ອນເຂົ້າທີ່ກ່ຽວກັບອຸປະກອນເນາະ. ຫຼັງຈາກເລື່ອນກ່ຽວກັບອຸປະກອນແລ້ວ ນີ້ເນາະ ເວີຊັນແອນດຣອຍໂຕນີ້ເນາະ. ດຽວໆ ແປັບໜຶ່ງເດີ. ເວີຊັນແອນດຣອຍ ເອີຍ ບໍ່ແມ່ນເນາະ. ເຂົ້າທີ່ເວີຊັນເນາະ ເວີຊັນຊື່ໆເດີ ລືມໄປ ບອກຜິດ. ແລ້ວກະໝາຍເລກບິວໂຕນີ້ເນາະ ນີ້ ຈົນກວ່າມັນຈະຂຶ້ນໂໝດພັດທະນາເນາະ. ອັນນີ້ກໍຈະປົດລະຫັດໜ້າຈໍ. ໂອເຄ ເມື່ອມັນຂຶ້ນໂໝດພັດທະນາແລ້ວ ເຮົາກໍອອກຈາກການຕັ້ງຄ່າເນາະ. ນີ້ກໍເຂົ້າທີ່ການຕັ້ງຄ່າຂອງລະບົບເນາະ. ນີ້ມັນຈະມີຕົວເລືອກສຳລັບນັກພັດທະນາເນາະ ເລືອກເຂົ້າໄປ. ບັດນີ້ເຮົາກໍເລື່ອນຍາວເລີຍເນາະ ປຶບ ນີ້ ແລ້ວກະມັນຈະມີເລືອກແອັບຈຳລອງສະຖານທີ່ ກົດເຂົ້າໄປ ແລ້ວກະກົດທີ່ໂປຣແກຣມທີ່ເຮົາດາວໂຫຼດເນາະ ນີ້ FAKE GPS ຕົວນີ້ເນາະ ກົດປຶບ ນີ້ ໄດ້ເປັນທີ່ຮຽບຮ້ອຍ. ຫຼັງຈາກໄດ້ ເຮົາຕ້ອງບໍ່ເຮັດຫຍັງຫຼວງຫຼາຍ ຫຼາຍຫຼວງ ເຮົາເຄຍຖິ້ມ. ຫຼັງຈາກນັ້ນເຮົາກໍມາເຂົ້າທີ່ໂປຣແກຣມເນາະ ນີ້ໂປຣແກຣມເກົ່າຫັ້ນແຫຼະ ໂຕ FAKE ຕົວນີ້ເນາະ ເຂົ້າປຶບ ມາຕັ້ງຄ່າເນາະ ເຮົາມາເລືອກປະເທດເນາະ ບັດນີ້ເນາະ ແລ້ວກະກົດຕົວນີ້ແລ້ວ ກົດຕາມເລີຍເນາະ ເຮັດຕາມເລີຍ ແລ້ວກະອະນຸຍາດ ເພາະວ່າບໍ່ເກັ່ງພາສາອັງກິດຫັ້ນນາ. ໂອເຄ ບັດນີ້ເຮົາມາເລືອກ ນີ້ ເຮົາເຫັນແລ້ວປະເທດໄທເນາະ. ເອີຍ ໂອ້ ເລື່ອນຍາກວ່ະ. ໂອເຄ ບັດນີ້ເຮົາມາກົດທີ່ອັນນີ້ເນາະ ໂຕສີຂຽວໂຕນີ້ເນາະ ກົດປຶບ ນີ້ ໃຫ້ມັນຂຶ້ນສີແດງເນາະ. ຫຼັງຈາກມັນຂຶ້ນສີແດງແລ້ວ ເຮົາກໍເຄຍຖິ້ມກໍໄດ້ ຫຼືວ່າອອກກໍໄດ້ ເຄຍຖິ້ມກໍໄດ້ ແລ້ວແຕ່. ຫຼັງຈາກນີ້ເຮົາມາເຂົ້າທີ່ເຟສບຸກເນາະ ນີ້ຂັ້ນຕອນງ່າຍໆເລີຍ. ຫຼັງຈາກນັ້ນເຮົາມາລອງເຂົ້າທີ່ສະຕໍຣີເນາະ ນີ້ສ້າງສະຕໍຣີ ແລ້ວກະຂ້ອຍຈະເອົາຮູບບັດເນາະ ເພາະວ່າບໍ່ມີຮູບ ຈົນຮູບເນາະ. ໂອເຄ ຕອນນີ້ມັນກໍຊິຂຶ້ນ ຍັງເປັນເພງຂອງພາສາອັງກິດຢູ່ ເພງອັງກິດຢູ່. ເຮົາມາລອງພິມເນາະ. ຜູ້ບ່າວ ນີ້ແຫຼະຜູ້ບ່າວ ມາບໍ່? ໂອ້ຍ ຍັງເນາະ ດຽວແປັບໜຶ່ງ. ຫຼັງຈາກນີ້ເຮົາມາກົດຄ້າງທີ່ເຟສບຸກເນາະ ແລ້ວກະຂໍ້ມູນແອັບ ປຶບ ນີ້ ປັບ ໝາກສິບ ນີ້ ແລ້ວກະເຮົາມາເລື່ອນເນາະ ຈັດການການແຈ້ງເຕືອນຕົວນີ້ເນາະ ປຶບ ມາເລື່ອນເຂົ້າໄປ ເລື່ອນເຂົ້າໄປເລີຍ ແຕ່ວ່າບໍ່ມີຫຍັງ ແລ້ວກະສິດທິ ສິດ ແລ້ວກະເຂົ້າທີ່ອຸປະກອນທີ່ຢູ່ໃກ້ຄຽງເນາະ. ຫຼັງຈາກນີ້ເຮົາມາອະນຸຍາດເນາະ ອະນຸຍາດແລ້ວ ເຮົາມາລອງເຂົ້າເລີຍເນາະ ເຟສບຸກ. ບາດນີ້ກົດທີ່ສະຕໍຣີ. ຄລິບນີ້ອາດຈະຍາວໄປໜ້ອຍໜຶ່ງເດີ. ມີບໍ່? ນີ້ ລຽບຮ້ອຍ ລຽບຮ້ອຍ. ນີ້ຈະມີເພງໄທແລ້ວເນາະ ເພງໄທເຂົ້າມາ. ອ້າຍຊິຊື້ປຸ໋ຍແຖມນານ້ອງຫຼ້າ ບໍ່ມີປັນຍາໄປຊື້ຂອງຫ້າງ ຮູ້ສຶກແຄ່ຂ້າວກະເພົາ ມາສົ່ງເຈົ້າໄວ້ສ່ຳນີ້ລະ. ອອກຜິດ ແຕ່ກໍບໍ່ເປັນຫຍັງເນາະ. ບັດນີ້ເຮົາມາລອງຄົ້ນຫາເພງລາວເນາະ. ຍົກຕົວຢ່າງ ຂ້ອຍມັກເພງບຸນເກີດເນາະ ຂ້ອຍຈະພິມບຸນເກີດ. ເອີຍ ວ່າມັນຊິຂຶ້ນຫຼືບໍ່ເນາະ ຂຽນຜິດ ພິມຜິດ. ຂ້ອຍຈະພິມຊື່ນັກຮ້ອງ ອາຈານບຸນເກີດ. ເອົ້າ ດຽວແປັບໜຶ່ງເດີ. ອັນນີ້ມາແລ້ວເນາະ ມາແລ້ວ ບຸນຄຳ ສິດທິດີດ. ເຮົາມາລອງຟັງ ເອີຍ ບຸນເດີດ ບຸນເດີດ ບຸນເກີດ ຂຽນຜິດເນາະ ຂຽນຜິດເນາະ ຂໍອະໄພ ຂໍອະໄພ. ນີ້ ຕົວນີ້ເຮົາມາເລືອກເນາະ ນີ້ ແຍງແວ່ນເບິ່ງເງົາ ແຍງແວ່ນເບິ່ງເງົາ ຢ້ານເປັນບ່າວເຖົ້າຂ້າງບ້ານ ຂ້າງບ້ານ ເວົ້າລຸ້ນດຽວກັນ ເຂົາຂໍແຕ່ງງານ ສາວດົງໂດກບໍ່ທຳມະດາ ຫົວໃຈອ້າຍນີ້ນາ ກໍຍັງຮັກຄືເກົ່າ. ວ່າມົ້ວເລີຍ ຕົວນີ້ມົ້ວເລີຍ. ນີ້ສາວບໍ່ແກ້ວ ແຫ່ງເມືອງບໍ່ແກ້ວ ອ້າຍປັກໃສ່ແນ່ແນວ ດັ່ງແກ້ວທີ່ເຂົາຂັດສີ ທີ່ເຂົາຂັດສີ ດິນແດນເມືອງເໜືອ ງາມເຫຼືອເນື້ອຄຳວາຈີ ຄຳວາຈີ ນ້ຳໃຈໃສ. ໂອເຄ ກໍຊິໄດ້ປະມານນີ້ເນາະ. ໃຜທີ່ມັກຄລິບນີ້ກໍຢ່າລືມກົດ Subscribe ກົດໄລ ກົດແຊເນາະ ທາງ YouTube ວຽງ KPC ກັບ Facebook ວຽງ KPC ເນາະ. ສຳລັບຄລິບນີ້ຈົບພຽງເທົ່ານີ້ ຂໍຂອບໃຈ ສະບາຍດີ.